ແລ້ວມາຕໍ່ຄລິບນີ້ເນາະ, ຄລິບນີ້ຈະເປັນວິທີການຝາກເງິນເຂົ້າເທຣດເນາະ ວ່າເຮົາຊິຝາກກັນຈັ່ງໃດ ສຳລັບວິທີຝາກເງິນເນາະ. ງ່າຍໆທຸກຄົນເນາະ, ໃຫ້ທຸກຄົນຄລິກເຂົ້າໄປຄຳວ່າຝາກເງິນນີ້ເລີຍ, ຄລິກເຂົ້າໄປປຶບ ແລ້ວໃຫ້ທຸກຄົນນັ້ນເລືອກເນາະ ວ່າເຮົາຊິຝາກຜ່ານແບບໃດເນາະ, ຝາກຜ່ານ USDT ບໍ່ ຝາກເປັນກີບບໍ່ເນາະ ຫຼືວ່າຊິຝາກເປັນສະກຸນເງິນທາງນອກມາບໍ່ຊີ້ນະ. ມັນກໍມີຫຼາຍທີ່ວ່າເຮົາ ຟັງຊັນທີ່ວ່າເຮົາສາມາດຝາກໄດ້ເນາະ. ຄືຄລິບຕົວຢ່າງຕົວນີ້ ເອີ້ນວ່າຂ້ອຍຊິຝາກຜ່ານເງິນກີບເນາະ, ໃຫ້ທຸກຄົນຝາກຜ່ານແບບທະນາຄານຂອງເຮົາເອງເລີຍ, ໃຫ້ຄລິກຄຳວ່າຝາກເງິນນີ້ເນາະ. ແລ້ວໃຫ້ທຸກຄົນນັ້ນມາໃສ່ຈຳນວນເງິນເນາະ, ຂັ້ນຕ່ຳກໍຄື 10 ຫຼຽນເນາະ, ກໍຄື 250,000, ໃຫ້ທຸກຄົນນັ້ນໃສ່ 250,000 ໄປເລີຍ. ເຫັນບໍ່ ໃສ່ 250,000 ປຶບ ເຫັນບໍ່ ມັນກໍຈະຂຶ້ນມາ 1,148 ເຊັນເນາະ. ຄັນວ່າເຮົາເລືອກເປັນບັນຊີສະແຕນດາດ ເຫັນບໍ່ ເຮົາສາມາດເລືອກໄດ້ວ່າເຮົາຊິເຕີມເຂົ້າບັນຊີໃດ. ຕົວຢ່າງເລືອກບັນຊີນີ້ ມັນກໍຈະໄດ້ແຕ່ພຽງ 11 USDT ເນາະ, ເຫັນບໍ່ 11 USDT. ຄັນວ່າເຮົາຢາກໄດ້ແບບຫຼາຍໆ ກໍເຮົາກໍເລືອກບັນຊີເຊັນນີ້ເລີຍ, ເຫັນບໍ່ ມັນຈະໄດ້ຢູ່ 1,100. ເວລາເຮົາເທຣດກໍຈະແບບບໍ່ກົດດັນແຮງເນາະ, ເພາະວ່າມັນເປັນມີເລກຫຼາຍ ເຮົາເທຣດກໍຈະງ່າຍເນາະ. ພໍທຸກຄົນນັ້ນໃສ່ແບບນີ້ປຶບ ໃຫ້ກົດຄຳວ່າຂັ້ນຕອນຕໍ່ໄປ. ມັນກໍຈະເດ້ງເຂົ້າມາສູ່ໜ້ານີ້ປຶບເນາະ. ລໍຖ້າແປັບໜຶ່ງເດີ, ຕົວນີ້ຕ້ອງໄດ້ລໍຖ້ານິດໜຶ່ງ ເພາະວ່າສັນຍານຈະຊ້າ. ໂອເຄ ແລ້ວໃຫ້ທຸກຄົນນັ້ນອ່ານເບິ່ງຂໍ້ຕົກລົງຂອງເຂົາເຈົ້າ ແລ້ວໃຫ້ກົດຕົວລຸ່ມນີ້ເລີຍເນາະ. ກົດຕົວລຸ່ມນີ້ປຶບ ໃຫ້ທຸກຄົນນັ້ນເລື່ອນຫາ, ເຫັນບໍ່ ມັນຈະມີ QR ຂອງທະນາຄານຂຶ້ນມາ, ໃຫ້ທຸກຄົນນັ້ນແຄປ QR ຕົວນີ້ແລ້ວໄປໂອນເງິນເນາະ 250,000 ປຶບ ໃຫ້ທຸກຄົນໂອນສຳເລັດແລ້ວ ໃຫ້ທຸກຄົນນັ້ນກົດສຳເລັດ, ໃຫ້ກັບມາໜ້ານີ້ເນາະ, ໃຫ້ກັບມາໜ້ານີ້ແລ້ວໃຫ້ກົດຄຳວ່າສຳເລັດ, ແລ້ວໃຫ້ກົດຄຳວ່າໂອນເງິນແລ້ວຄັບ. ໃຫ້ທຸກຄົນໄດ້ຄລິກແບບນີ້ເນາະ, ໂອນເງິນແລ້ວຄັບ. ຄັນວ່າໂອນເງິນແທ້ໆນະ ເງິນກໍຈະເຂົ້າເນາະ, ມັນກໍກຳລັງປະມວນຜົນ, ເຫັນບໍ່ ມັນຈະເດ້ງເຂົ້າມາສູ່ນີ້ ກຳລັງປະມວນຜົນ. ຄັນວ່າໂອນເງິນແລ້ວ ເຂົາເຈົ້າກໍຈະອະນຸມັດຫຼຽນໃຫ້ເຮົາແບບນີ້ເລີຍ. ວິທີເຕີມເງິນເນາະ ງ່າຍໆ. ຄັນວ່າເຮົາບໍ່ໂອນ ມັນກໍແບບການຈ່າຍເງິນບໍ່ໄດ້ເນາະ, ແບບນີ້ແຫຼະ ງ່າຍໆ ວິທີເຕີມເງິນເນາະ ອັນນີ້ນະ.